ສະບາຍດີພີ່ນ້ອງເໝິດສູ່ຜູ້ສູ່ຄົນເດີຈ້າ. ມາຮັບເອົານ້ອງບອນພີ່ນ້ອງ, ໂອນກໍໄປແວ່ຕະຫຼາດພີ່ນ້ອງ ຊື້ເປັນອັນນັ້ນລະ ເປັນຂອງກິນຂອງຢາກນະ ເມືອສູ່ລູກສູ່ເຕົ້າກິນພີ່ນ້ອງເອີຍນີ້. ໄປແມ່ຕະຫຼາດໃຫຍ່ແລ້ວແມ່ຊື້ມາ ແມ່ມາໃສ່ປາກ ໂອ້ ເຈັບແຂ້ວ. ຊື້ຫຍັງເກາະ? ຜົມໄປຊື້ຢາຂີ້ແຂ້ວແມງຢູ່ ຕະຫຼາດໃຫຍ່ເຂົາປິດແລ້ວລູກເອີຍ, ເຂົາມື້ອື່ນເຊົ້າພຸ້ນ. ດຽວຈະໃຫ້ພໍ່ມຶງຊື້ໃຫ້. ອັນນີ້ໂອນຊື້ເມືອໄວ້ໃຫ້ລູກກິນໄປໂຮງຮຽນພີ່ນ້ອງເອີຍນີ້. ຊີ້ນແຫ້ງເປັນອັນນີ້ແຫຼະ ໃຫ້ເພິ່ນໄປກິນເນາະ. ອັນນີ້ເປັນຂອງຫວານຫັ້ນແຫຼະພີ່ນ້ອງ, ນ້ຳບອກນ້ຳຫວານແຫຼະ ຊື້ມາຝາກຍ່ານ້ອງບອນພີ່ນ້ອງ. ຈັບດູລູກ ຈັບເດີ. ນີ້ອັນແມ່ຊື້ອັນນີ້ ຫິ້ວເອົາລູກ ມັນຊິເຫ່ຍ. ນີ້ ຫິ້ວ ປະບາດນີ້ ປະມືເຈົ້າ ປະຕົວລຸ່ມຫັ້ນ ປະ ຫິ້ວເອົາ ຕົວນີ້ກໍຫິ້ວເອົາ ຫິ້ວ ແລ້ວກໍມີອັນນີ້ນຳແດ່ພີ່ນ້ອງ. ອັນນີ້ແຫຼະຂອງກິນ ຊື້ມາໃຫ້ຍ່ານ້ອງບອນແຫຼະ ກິນນ້ອງບອນນຳແດ່. ເອົາລູກ ເອົາ ຫິ້ວເອົາ. ຍຳໝາກກ້ຽງ ຊື້ໝາກກ້ຽງມາ ເອົາມາໃຫ້ນ້ອງອໍໂຕ້ຫັ້ນລະພີ່ນ້ອງ, ແລ້ວກໍຊິມາປັນຍ່ານ້ອງບອນນຳແດ່. ຊື້ໝາກກ້ຽງ ໃສ່ລະຖົງຢາງລູກ ເອົາມາໃສ່ດູ. ບໍ່ມີບໍ? ບໍ່ມີຕົວວ່າງບໍ? ປັນຍ່ານ້ອງບອນນຳແດ່ພີ່ນ້ອງເອີຍ. ໃສ່ພົກເສື້ອບໍ? ໃສ່ຕົວນີ້ບໍ? ຢ່າພ້າວບອກລາວ. ອັນນີ້ກໍມາໃຫ້ນ້ອງບອນນ້ອງອໍໂຕ້ຫັ້ນແຫຼະກິນພີ່ນ້ອງເອີຍ. ພໍລະ ນ້ອງບອນນ້ອງອໍໂຕ້ກິນກະສອງມື້ກໍເຫຼືອມແລ້ວ. ໂອເຄພີ່ນ້ອງ. ເອົາບັກອ້າຍບໍ່ ຫຼືວ່າເອົາເຂົາກິນຊົງ? ມາເອົາໄດ໋. ມາເອົາບໍ່? ເອີ ໃຫ້ມັນກິນເຂົ້າກ່ອນນະ ແກງໜໍ່ໄມ້ຢູ່. ເຈົ້າມາໃສ່ໜໍ່ໄມ້? ຫາໜໍ່ໄມ້ນີ້ໄດ້ບັກຫຼາຍໆໜຶ່ງ. ບໍ່? ບັກອ້າຍໄດ້ຫາ. ເຈົ້າຫາໃສ່ລູກ? ຫາແຕ່ນັ້ນແຫຼະ. ໄດ້ບໍ່? ໄປໆ ຂຶ້ນລູກ ຂຶ້ນເທິງ ຂຶ້ນໄປເທິງພຸ້ນ. ຕອນນັ້ນແມ່ນ້ອມລາວມາຮັບເອົາ ພັດວ່າຊິຖ້າເຫິງຫັ້ນນະ ກໍມັນນີ້ຂີ່ລົດໃຫຍ່ເມືອນຳສາວນ້ອມພີ່ນ້ອງ. ເລື່ອງຂອງເລື່ອງ ຄັນລາວພ້າວໃຫ້ລາວເມືອກ່ອນ ເຮົານັ່ງລົດໂດຍສານເມືອກໍໄດ້ດອກ ເຮົາບໍ່ໄດ້ຍາກດອກພີ່ນ້ອງເອີຍ. ດຽວຊິໂທບອກວ່າ ເຂົ້າກໍສຸກແລ້ວ ກິນໂລດ ຫາໃສ່ກະເດກກະໂຕກ ອັນນີ້ແມ່ທອດເຄື່ອງ. ເພິ່ນຍັງແກງໜໍ່ໄມ້ ແກງໃສ່ຜັກຄະບໍ່? ບໍ່ໄດ້ມີຜັກຊະແງະຊະງະສັງ. ໂອ້ຍ ແປກແປ້ງນົວໃສ່. ເຮົາໄປຕະຫຼາດ ເຮົາກໍບໍ່ໄດ້ຊື້ເນາະ ຄິດຢູ່ ບໍ່ໄດ້ໄປນະ ເຈັບຂານີ້ ກະດົກກະດົກ. ຄິດຢູ່ວ່າຊິຊື້ຜັກຄະບໍ່ ຊື້ມາໄວ້ວ່າຜັກຄະ. ຮະ? ໄປຕະຫຼາດກິນນີ້ຄິດຢູ່ວ່າ. ແກງໃສ່ແຕ່ເກືອແປ້ງນົວ ແລ້ວຜັກຊະແງະ. ໝາກກ້ຽງກໍຊິເອົາໃສ່ມັນ ຖົງຢອກຖົງຢາງ. ຊື້ໄກ່ມາກິນມື້ເວັນນີ້ຫັ້ນ ຂາໄກ່ຂາໜຶ່ງ ໝົດແລ້ວກິນ. ແມ່ຊັກໃຫ້ແລ້ວ ນີ້ຕົວນັ້ນແຫຼະ. ນ້ຳຫວານນີ້ເອົາຄາລະຊ່ອງນີ້ໃຫ້ລາວນີ້ລູກ ປັນກັນ ປັນກັນກິນໃຫ້ລາວແດ່ ເຈົ້າບໍ່ກິນບໍ່ຊັ້ນ. ແມ່ມາຮັບກໍເມືອ ມີຄວາມມັນຍາກມັນຫຍຸ້ງແຫຼະ. ນ້ຳເຕົ້າຫູ້ບໍ່ ກິນບໍ່ນ້ຳເຕົ້າຫູ້ ຖາມລາວດູ. ແມ່ຊິມານ້ຳເຕົ້າຫູ້. ໃສ? ນີ້ ກິນນະແມ່. ເອົາໃຫ້ລາວນີ້ ນ້ຳຫວານກັບນ້ຳເຕົ້າຫູ້. ໂອ້ຍ ບໍ່ໃຫ້ກໍຢ່າ ບໍ່ມີກໍບໍ່ຕ້ອງໃຫ້ ມີກໍເກັບໄວ້ ບໍ່ຕ້ອງໃຫ້ດອກ. ມີກໍໃຫ້ດອກຫຼານຕົວເອງ. ບໍ່ມີເຮົາກໍ ກິນແມ່ລູກ ຂະໜົມມາກິນແມ່ ກິນແມ່ ແມ່ຊື້ມາໃຫ້ກິນ. ເສື້ອຕົວນີ້ນະເອົາບໍ່ ແມ່ເວົ້າຫາ ຄັນເອົາກໍເອົາເມືອນຸ່ງໄປຫາໜໍ່ໄມ້ອີກ. ຢູ່ໃນຫ້ອງມີແຕ່ເຄື່ອງມັນ ໃນຫ້ອງນະ. ກິນລູກ. ອັນນີ້ຫັ້ນ ອ້ອນຊື້ນີ້ ຈັກເຂົາເອີ້ນອີ່ຫຍັງອັນນີ້ຫາພີ່ນ້ອງ. ກິນລູກ ແຊບບໍ່? ເຈັບແຂ້ວອ້ນເອີຍ ໄຫ້ຄືນນີ້ຫັ້ນ ໄຫ້ໂລດລູກ ໄຫ້ໂລດ ໄຫ້ໂລດ ກູວ່າ ໄຫ້ ມັນເຈັບລະໄຫ້ ກູກໍເປັນຄືກັນແຕ່ກີ້ນະ ປາກກູບ້ຽວມາງອນ ຄືເຂົາວ່າ ກູກໍໄຫ້ຄືມຶງນີ້ແຫຼະວ່າ ກູເຈັບ. ຊື້ຢາຊາໃຫ້ລູກແດ່ ຢານຳແມວຫັ້ນ ຖາມເຂົາໃຊ້ຢາໃສ່ແຂ້ວແມງຫັ້ນ. ແລ້ວກໍຊື້ສຳລີນຳເຂົາ ຖົງນ້ອຍໆ ຫັ້ນກໍມີ. ເອົານະ ເມືອແລ້ວກໍຍັດເຂົ້າໃນໂກນມັນຫັ້ນ ເຊົາເລີຍ ອ້ນເອີຍ. ເຊົາເລີຍຢານະ. ມັນໃສ່ຢານະ ມັນກໍບໍ່ເຈັບ ແລ້ວມັນຈະບໍ່ເສຍຕາ ມັນອີ່ຕົນມັນ ມັນໄຫ້ໝົດຄືນ ຄືນນີ້ມັນເຈັບແຂ້ວ. ກິນຄືບໍ່ຢາກແທ້ລູກ ເຮັດດີໆ ຄືວານຫັ້ນ ກິນລາບຊີ້ນລະເຈັບ ມັນແຂງ ເປັນໄດ້ມັນ ໃຜຫາ ນີ້ ບໍ່ ກັນຊິຕາຍເຫັນຮຸ່ງ ຈັງມັນນັ້ນແຫຼະໄປເອົາ ເອີ ເກັ່ງ ພໍ່ມັນປູກນີ້ນະ ໜໍ່ບັກໃຫຍ່ສອງໜໍ່ ມັນໄປຂຸດເອົາ ໄປປະແມະໜໍ່ໄມ້ ເອົາ ປັນກັນຄົນລະຖົງພີ່ນ້ອງ ໂອນກໍເອົາເມືອຖົງໜຶ່ງ ອັນນີ້ກໍເອົາເມືອຖົງໜຶ່ງ ແກງ ກິນເຂົ້າຊະກ່ອນຈັ່ງເມືອ ແກງໜໍ່ໄມ້ສຸກ ຕັກຫາເຂົ້າສູ່ກິນກ່ອນ ຢ້ານເຂົາເຈົ້າຖ້າ ຢ້ານເຂົາຖ້າ ຊິເມືອນຳເຂົາ ເມືອນຳລົດໃຫຍ່ ບໍ່ກິນບໍ່ຊະ ຢາກບໍ່ລູກ ເຈົ້າກິນນີ້ເຈົ້າບໍ່ອີ່ມບໍ່ ນີ້ນ້ຳຫວານອີກ ຢາກກິນບໍ່ ແມ່ອັນນັ້ນໄດ໋ ແມ່ພ້າວໄດ໋ລູກ ບໍ່ກິນກໍຢ່າເນາະ ຢາກບໍ່ ຫຼືແນວໃດ ຢາກກໍ ເອົາ ຢາກກໍກິນຊະ ກິນ ຖ້າກິນ ຖ້າກິນຈົນໄດ້ສຸກແລ້ວ ເບິ່ງດູ ມັນພົດນີ້ກໍຕັກແລ້ວນະ ພົດແລ້ວບໍ່ໂອນ ນີ້ພົດແລ້ວດິ ມັນພົດກໍຕັກແລ້ວນະວ່າ ບໍ່ມີທາງໃສ່ເດີພີ່ນ້ອງເດີ ບໍ່ມີແຫຼະ ແຊບຢູ່ໃດ ຕັກ ຫຍ້າກໍຫຍ້າເກີະໆ ເກີະໆ ຢູ່ ຫຍ້າກໍໄດ້ ແກງໜໍ່ໄມ້ຫົວໂປກ ບໍ່ມີຫຍັງໃສ່ ຍານາງບໍ່ມີນີ້ ລາວຕຳເຂົ້າເບືອໃສ່ໃບໝາກເຜັດແກງ ຕຳເຂົ້າເບືອໃສ່ໃບໝາກເຜັດ ແລ້ວກໍໃສ່ປາແດກແປ້ງນົວ ກິນລູກ ກິນ ກິນບອນ ເອົາບ່ວງມາສົດລູກ ມັນກະຕອກໝົດກະໝາ ມາ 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 ເຮັດໄດ້ ເອົາເມືອລູກ ຊີມ ເອົາເມືອເດີ ເອົາໂຕລະມັດເມືອ ໃຫ້ບອນອຸ້ມເອົາ ໄດ້ໂອນເອີຍ ບໍ່ເອົາ ໂຕກໍເອົາໄມ້ມັດບັກອັນນັ້ນໂລດແມ່ ອ້າວ ໂຕ ຮ້ອນ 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 ຊິໄດ້ເຕົ້າຫູ້ແມ່ໃຫ້ພຸ້ນ ກິນ ກິນແມ່ ຈາງແທ້ ເອົາບໍ່ ໃສ່ກັບນີ້ມາກິນບໍ່ ແກງໜໍ່ໄມ້ ຈາງໄດ໋ ຮະ ຈາງ ຈາງບໍ່ ເອົາເກືອບໍ່ໃສ່ ປາແດກມັນແຫຼະ ປາແດກບໍ່ ແກ່ແລ້ວມັນຖິ້ມໃນກົກງິ້ວ ເຫັນກູເກັບຊັກ ກິນລູກ ຕື່ມແປ້ງນົວໃສ່ພີ່ນ້ອງເອີຍ ຕື່ມປາແດກໃສ່ ແຫວ່ງເລີຍນະ ອອງເລີຍ ແຊບແລ້ວບັດນີ້ ແຊບ ໂຕໄດ້ກິນແລ້ວນ້ຳ ເດ້ນີ້ຂອງເຮົານະ ກິນແລ້ວນາເຈົ້າ ບໍ່ແມ່ນແມ່ ຍັງອີກຖົງໜຶ່ງ ຈ້າ ຕາມ ມາແມ່ ໂອ້ຍ ມັນແຕກແລ້ວນີ້ ກິນໄວໆເດີ ເດີແມ່ຖ້າເດີ ແຊບພີ່ນ້ອງ ແກງໜໍ່ໄມ້ກໍ ແກງຫົວໂປກກໍແຊບ ໝາກໍອຸ້ມເອົາ ຈາງບໍ່ນົວພີ່ນ້ອງ ໂອນຕື່ມແປ້ງນົວປາແດກອີກ ແຊບນຳບໍ່ເນາະບັດນີ້ ໃສ່ນ້ຳເຂົາລົດໃຫຍ່ ແມ່ເວົ້າ ຕັກເອົາໃສ່ກັບຫັ້ນເມືອກິນ ໂອ້ຍ ເອົາໄວ້ໃຫ້ເຈົ້າກິນໂລດ ຢູ່ພຸ້ນກໍບໍ່ໄດ້ອຶດໜໍ່ໄມ້ຫາ ກໍຍາມເມືອບໍ່ເຈັບ ໄມ້ທຸກແຖວເຈົ້າເດ້ ໄວ້ໃສ່ ເຈົ້າ ກິນລູກກິນ ກິນເມືອກິນຢາໄວ້ ຄິດຮອດບັກໂອໂຕ້ ຍາມໂອໂຕ້ຕື່ນປານນັ້ນ ຍາມມັນຕື່ນ ຍາມມັນໄຫ້ ຍາມນ້ອງຕື່ນແລ້ວ ຍາມນ້ອງໄຫ້ລູກເອີຍ ນ້ຳຫວານນ້ຳເຕົ້າຫູ້ນີ້ກໍແລ້ວແລ້ວ ມື້ແລງເອົາໄປກິນລະ ເດ້ນ້ຳຫວານນະ ນີ້ນ້ຳຫວານນີ້ ນ້ຳເຕົ້າຫູ້ນີ້ ອີ່ມເດ້ ແກງໜໍ່ໄມ້ ໄປກິນແລ້ວເຂົ້າ ມັນຈະອຸ່ນໄວ້ແລ້ວແກງໜໍ່ໄມ້ ໝາກກ້ຽງກໍເອົາໄວ້ກິນ ໝາກກ້ຽງຫາ ເອົາບ່ອນເອົາເມືອແລ້ວ ເອົາເມືອໄດ້ ເຮົາຊື້ມາບັກຫຼາຍ ແບ່ງໃຫ້ເຈົ້າເອົາໄວ້ເຈົ້າກິນນຳ ກິນແດ່ ສົ້ມແຊວໝາກໝອກໝາກໄມ້ ມັນກໍບຳລຸງຮ່າງກາຍຄືກັນ ມັນມັກໄດ້ແກງໜໍ່ໄມ້ ມັນວ່າໄປຫາກັບອີ່ແມ່ ອີ່ແມ່ແກງໃສ່ກະດູກໝູແຊບ ມັນວ່າ ຂະໜາດແກງຫົວໂປກກໍຍັງແຊບພີ່ນ້ອງເອີຍ ນີ້ ສວຍຢູ່ ຍ່າວ່ານ້ອງບອນໄປຫາໄດ້ສອງໜໍ່ວ່າ ເມືອແລ້ວມື້ອື່ນ ມື້ຮືເຂົ້າໂຮງຮຽນມື້ອື່ນນະ ເລື່ອງຜັກຫັ້ນແຫຼະ ແມ່ນດອກກະດູກໝູລົງມາ ຜັກໄກ່ ແຊບ ແຊບ ມັນມີແຮງເດ້ ກິນນ້ຳເຕົ້າຫູ້ ຕອນໜໍ່ໄມ້ກໍໃຫຍ່ຄັກເລີຍ ມີແຮງຍອດໆ ແຊບ ຈັກໜໍ່ນ້ອຍນຳ ນັ້ນແມ່ນເນາະ ອ້າຍບໍ່ກິນນຳແມ່ບະ ນ້ຳເຕົ້າຫູ້ຫະ ແຊບພີ່ນ້ອງ ແກງຫົວໂປກ. ອັນນີ້ເງິນໃຫ້ ເຮັດໄປຍັງ ໄດ້ແຕ່ພໍກິນນັ້ນແຫຼະ ມາໃຫ້ ຄືນນີ້ມັນກໍເອົາເມືອພຸ້ນຈົນເດິກ ຈົນຝົນເຊົາຈັ່ງໄດ້ມາສົ່ງ. ອ້ອມໝາກນີ້ ເອົາມາສົ່ງ ກັບຊີ້ນແຫ້ງບໍ່ລູກ. ໝາກເພັນເອົາຂາໄກ່ມາໃຫ້ລູກ ໄກ່ພັນນີ້ແຫຼະ ໄກ່ກໍໄດ້ ອ່ອນໆ ເອົາກ່ຽວກິນໄດ້ເຮີ້ຍ ແມ່ຖ້າເດ້.